ບາຍດີພີ່ນ້ອງ ສະບາຍດີ ພີ່ນ້ອງ ຮຽກຮ້ອງຈິດໃຈມື້ນີ້ ສະບາຍດີພີ່ນ້ອງ ມາເດີກິນເຂົ້າພີ່ນ້ອງ ເຂົ້າເຊົ້າ ບ້ານເຮົາຂາດນ້ຳໃຊ້ເດີ ເຂົ້າໃຈນຳກັນ ເອົາບ່ວງມາເບິ່ງ ຖ້າໃຜບໍ່ໄປ ຫົວໜ້າໜ່ວຍກໍຈົດໄວ້ ບັນທຶກໄວ້ ກິນເຂົ້າກັບຕົ້ມປາ ຫຼັງຄານີ້ບໍ່ມາປະກອບຂໍແຮງງານ ໝາຍເຫດໄວ້ 60 ພັນ ຊິເອົາໄປຊື້ເປັດກິນ ແລ້ວບ່ອນອອກແຮງງານ ຊື້ງົວ ຊື້ງົວອີກ ແນວກິນພີ່ນ້ອງ ຕົ້ມປາ ແລ້ວກະແຈ່ວຂີ້ປາພີ່ນ້ອງ ຂອງແຊບ. ເອົາແຫຼະ ຜູ້ໃດມັນມາປາລົດຈັກໄວ້ໃນນີ້ ເອົາລົດຈັກມາມອບໃຫ້ຜູ້ວ່າງເຖາະ ດີເພື່ອເດ້ນີ້ ເຫັນລົດຈັກຈອດຢູ່ໃນນີ້ ມາເອົາເດີລົດຈັກ ເພາະວ່າເອົາໄປຂາຍຊື້ເບຍກິນເລີຍເດ້ນີ້ ປະກາດໃຫ້ແນ່ ເກີບເບຍ ສຽງປາກເລີດັງພີ່ນ້ອງ ຢູ່ໃກ້ຫ້ອງການບ້ານ ພໍ່ບ້ານເພິ່ນປະກາດເວົ້າວຽກ ໄປເຮັດວຽກລວມ. ເອົາໄປຂີ່ລົດໄປ ເອົາຍ່າງໄປ ເອົາຍ່າງໄປ ແລ້ວເຈົ້າວ່າເອົາໄປ ເອົາເຕີມາຫຼາກຫຼາຍ. ລະຫວ່າງລົດເຂົາຫອມ ບໍ່ຍອມນະ ເຮົາກໍຂີ່ມາມື້ຄືນ ຄື ຄົນລາວສີດຳ ແບບເງົາ ໆ ຍ່າງລົດລົງເຂົາ. ເຂົາກໍຊິບ້ານັ້ນ ຜູ້ໃດມາກໍຊິລືມ. ນີ້ນະ ເວົ້າວຽກ ເວົ້າສອນກັນໄປແລ້ວກໍໄປເລີຍ ຍ່າງອອກໄປເລີຍ. ຍ່າງ ຍ່າງ ໄປ ໄປເລີຍ ອອກໄປໝູ່ລະ. ຢູ່ທິບເຂົາບໍ່ໄດ້ກາງໃຫຍ່ ອ້າວ ຄືເປັນ ໄປ ໄປທຳໄມ? ໄວ້ຊິບໍ່ລົ້ມ ລົ້ມ ມັນລົ້ມເປັນຄູ່ ລົມໜາວມາອີກແລ້ວພີ່ນ້ອງ. ຄືປາຜາເລີຍ. ຢຸດໜາວຈັກມື້ ສອງມື້ ສາມມື້ ໜາວມາອີກ. ໜາວຍາວຢູ່. ບຸນທາດໂພນ ບໍ່ຈັກແລ້ວໄປ. ບຸນລະແບບ ເຮົາໂຄກແລ້ວບໍ່ໜາວ. ເວລາໂຄກພັດຮ້ອນ. ເກີດມາພັດໜາວ. ບຸນ ບຸນນາໂຄກພັດໜາວ. ອ້າຍໄປ ໄປບໍ່? ໄປຮອດ ວົງປິດຊ້ຳເລີຍ. ໜາວນີ້ບໍ່ປິດ. ໄປຈັບ ໄປຍັງປິດ. ທົ່ວບໍ່ມີບຸນ. ເຂົາປິດ 10 ໂມງບໍ່? ບຸນຫາໂຄກຄືວ່າບໍ່ມີບຸນ ບຸນບ້ານໂພນ ເຂົາເຈົ້າບໍ່ໄດ້ເຮັດບຸນ. ໃຜຊິບໍ່ເຮັດບຸນປະຈຳປີເນາະ ເຂົາຈະ ເອົາອີກບໍ່? ເອົາບໍ່ ເອົາວົງ ເອົາວົງ ຄືເກົ່າ. ເຮັດງຽບໆ ເຫັນບໍ່ ບຸນທາດຫຼວງ ຕາມປະເພນີຊື່ໆ. ບຸນທາດຫຼວງກໍເຂົາບໍ່ໄດ້ງານ ບໍ່ມີຫຍັງງານ. ເຮັດພໍອັນ ເຮັດໄປເຮັດຊື່. ຖາມພໍ່ອີມຸກ ເພິ່ນນະເລີຍ. ໂທຖາມລູກນະ ມັນກໍປວດນີ້ແຫຼະ. ແຕ່ໃນຊາຍບ້ານນີ້ມີແຕ່ນ້ຳຄັກ. ໝົດແລ້ວບໍ່? ເດ້ ນ້ຳໃສ່ຕັກຕອນ ຫາຕອນ. ມັນຕັກເດ້. ໄດ້ ໄດ້. ບໍ່ຄ່ຳ 2 ໂມງ ບໍ່ຮອດ 2 ໂມງ ເຂົ້າມາ 3 ໂມງປາຍ. ໃຜຊົນນະ ຄ່ຳບໍ່ຈະຄ່ຳມາ? ປະມານ 2 ໂມງ ປະມານ 2 ໂມງປາຍ. ບໍ່ແມ່ນອີຊົນ ມາແຕ່ອີມິວ ອີຊົນລາວ. ຊົນເຂົ້າມາ. ມາ ມັນກໍບໍ່ໄດ້ມາເຮືອນເຮົາ ອີມິວມັນມາເຮືອນເຮົາກັບອີຊົນລາວ. ອີ່ມແລ້ວສາວນາງນະພີ່ນ້ອງ ເຫຼືອແຕ່ບ່າວມຸງເພິ່ນ. ບ່າວມຸງກະອີ່ມແລ້ວພີ່ນ້ອງ ໄປແລ້ວພີ່ນ້ອງ ບັດນີ້ ຂໍປິດຄລິບໄວ້ສ່ຳນີ້ເດີພີ່ນ້ອງ ຝາກກົດໄລກົດແຊ ລົງຈັ່ງ ແລ້ວກະຄລິບນີ້ກໍຂໍປິດລົງພຽງສ່ຳນີ້ເນາະພີ່ນ້ອງ ຄລິບໜ້າພໍ້ກັນໃໝ່ພີ່ນ້ອງ ຝາກໄລ ຝາກແຊ ແລ້ວກະກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຕິດຕາມຮັບຊົມຄລິບຂອງເຮົາຕໍ່ໆໄປ. ຂອບບຸນຂອບຄຸນທີ່ເຂົ້າມາຕິດຕາມ ເຂົ້າມາໃຫ້ກຳລັງໃຈຊ່ອງສາວນາງມາໂດຍຕະຫຼອດເນາະພີ່ນ້ອງ ບໍ່ວ່າຊິເປັນຜູ້ເກົ່າ ຫຼື ຜູ້ໃໝ່ກໍຕາມເນາະ ກະຂອບບຸນຂອບຄຸນຫຼາຍໆ. ໄປແລ້ວພີ່ນ້ອງ ບັດນີ້ ບາຍບາຍ. ບາຍບາຍ.